ໂຫ ວ່າ ສະບາຍດີພໍ່ແມ່ພີ່ນ້ອງເບິດສຸຄົນເດີ. ສະບາຍດີຕອນແລງ ຈະມາດັງໄຟເຮັດກິນ. ຝົນຕົກລິນເປັນທິດເລີຍທຸກຄົນ. ຫາກະເອີ້ນຫວ່າງຄ່ຳນີ້ໄດ໋ ຝົນນະ ຕົກແບບ ຄືຊິມີເອີ້ນເນາະ ມັນຕົກແຕ່ເຊົ້ານີ້ເຮີ້ຍເນາະ. ບາດມັນເອີ້ນ ບາດມັນເອີ້ນກໍຄືວ່າມີຕົກ ບາດຕົກກໍຄືວ່າມີເອີ້ນ. ມີດັງໄຟເຮັດກິນທຸກຄົນ. ມື້ຄືນນີ້ບ່າວໄທເພິ່ນໄປກ້ານຫອຍ ເພາະວ່າຝົນຕົກລິນຫຼາຍຫັ້ນນະ ແລ້ວເພິ່ນໄປກ້ານຫອຍຢູ່ໂຮຍ ພໍໄດ້ກິນຢູ່ທຸກຄົນ. ນີ້ທຸກຄົນ ຫອຍບ່າວໄທເພິ່ນໄປກ້ານມື້ຄືນນີ້ ແຕ່ໜ່ວຍໃຫຍ່ໆ ທຸກຄົນນະ. ນີ້ ຝົນຕົກແລ້ວມັນຂຶ້ນ. ສາວໄທນະ ຢາກກິນຫອຍອັນນັ້ນແຫຼະທຸກຄົນ ຫອຍອັນ ຫອຍປັງບໍ ຫອຍເປິກກໍພໍຈະ ຫອຍໂວ້ບໍ ຫອຍກະຕ່າຍທຸກຄົນ. ເຫັນເຂົາເຈົ້າລົງຫອຍນ້ອຍໆ ເນາະ ຫັ້ນນະທຸກຄົນ ຕົ້ມຈ້ຳແຈ່ວຄືຊິແຊບຫັ້ນນະ. ຢ່າຍ່າງດຸຫຼາຍ ແມ່ເວົ້ານະ. ສະບາຍດີແດ່ລູກ. ເບິ່ງທຸກຄົນ ໄປຫຍິບ 10 ປາຍເຫັມ. ຄົນເກັ່ງ ເຕະບານແຂ້ງຫັກ ຄົນເກັ່ງເຕະບານແຂ້ງຫັກ. ໄປພາກັນຫອບໄປໂຮງໝໍມື້ເຊົ້ານີ້ນະທຸກຄົນ. ເຮີ້ຍລູກ ບອກ ອ້າຍເຈັບ ເສື້ອອ້າຍຍ່າງຄ່ອຍເດ້. ມື້ເຊົ້ານະທຸກຄົນ ອັນ ຕື່ນມາ ລູກ ສາວໄທກຳລັງເຮັດກິນ ລູກນະໄປເຕະອັນແວ່ນ ເຕະແວ່ນແລ້ວກະແວ່ນນະມັນສັກເຮົາອັນບ່ອນໜ້າແຂ້ງຫັ້ນນະທຸກຄົນ ແລ້ວກະພາກັນຫອບກັນໄປໂຮງໝໍມື້ເຊົ້ານີ້ນະ ໝົດ ຫຍິບໝົດ 10 ປາຍເຫັມທຸກຄົນ. ສາວໄທກະທັງສັ່ນທັງເສັ້ນ ຈັກແນວເລີຍທຸກຄົນເອີຍ ເດັກນ້ອຍ ຈັກເຍາະໄຫ້ກັບເຍາະໂຮສ່ຳກັນນະທຸກຄົນ. ເບິ່ງເຄື່ອງດິນທຸກຄົນ ຈັກກະດິນໄດ້ຈັກມື້. ອ້າຍຍັງເຈັບຢູ່ ອ້າຍຍັງເຈັບຢູ່ບໍ່? ເຂົາເຈົ້າວ່າ 10 15 16 ມື້ຈັ່ງເຮີໄປຕັດໄຟມາຫຍິບ. ແລ້ວບັດນີ້ມີແຕ່ປູໄປປູນຳພໍ່ຊ້ຳບັດນີ້ ພໍ່ມີແຕ່ຄູ່ໄປປູຊ້ຳບັດນີ້ນະ. ສ່ວນຫຼາຍລູກສາວໄທມີແມ່ນຍ່າງທຸກຄົນ ແບບເຂົາດອງໄປນະ ເດັກນ້ອຍຫາທຸກຄົນ ທັງເຕັ້ນທັງດອງ ມີແມ່ນຍ່າງໄປນະ ຂາດໄດ້ເຈັບນະ ມີແຕ່ຍ່າງເດ້. ລູກຢູ່ ໄປໄອ້ ອັນໃຫຍ່ກັນໂກງນະ ເອົາມາໃຫ້ເພິ່ນໜ້ອຍນະ. ເຈົ້າບັງຄັບລົດຂ້ອຍຕຳມັນ. ໄປ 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 ມື້ນີ້ນະ ຂາດໄດ້ເສຍເງິນ ແລ້ວກໍຂາດໄດ້ເຈັບທຸກຄົນເລີຍ ມີແຕ່ຍ່າງ ຢູ່ເຮືອນກໍເຈັບມື້ນີ້ນະ ພາກັນຫອບໄປໂຮງໝໍ. ເຈົ້າໜາວຢູ່ເພິ່ນບໍ່? ໜາວບໍ່? ໃຄແຕ່ມີໄປກົງດົງກົງປ່າ ສົມມຸດວ່າເຈັບຢູ່ກົງດົງກົງປ່ານີ້ພໍແຮງທຸກຄົນ ເພີຊິມາຮອດເຮືອນ ເພີຊິໄປໂຮງໝໍນະ ເພາະວ່າອັນ ມັນຖືເສັ້ນເລືອດ ແຕ່ເບິ່ງແບບເລືອດອອກຫຼາຍນະທຸກຄົນ ຈົນສົບກະຈືດ ຕາມເລືອດອອກຫຼາຍນະ ເພາະວ່າມັນເຮົາເລິກ ຫຍິບ 10 ປາຍເຫັມ. ມີເຮົາຊ້ຳເນາະ. ລຸ້ນຊື່ແຮະ ມັນຂາຊົງ ຂາຊົງ ນັ້ນເຂົາບອກ ເຂົາບອກ ເຂົາບອກເຂົານຸ່ງເສື້ອຂາຍາວ ເຂົາມີນຸ່ງ. ເນື້ອມັນຂາວຫັ້ນນະ. ແຕ່ໜ່ວຍໃຫຍ່ໆ ທຸກຄົນ ຫອຍນະ. ບ່າວໄທວ່າ ເຮີອັນນັ້ນທຸກຄົນ ເຮີກ້ອຍ ກ້ອຍແດ່ ແລ້ວກະຕົ້ມຈ້ຳແຈ່ວແດ່ທຸກຄົນ. ຄັນຕົ້ມຈ້ຳແຈ່ວນະ ຫອຍໜ່ວຍນ້ອຍໆ ຫອຍອັນນັ້ນນະ ຫອຍກະຕ່າຍນະ ຫຼືວ່າຫອຍໂວ້ນະທຸກຄົນ ແຊບ. ອັນນີ້ເປັນຫອຍເຊີຣີ ຫອຍໜ່ວຍໃຫຍ່ເດ້ຫັ້ນນະ ຫອຍແບບ ເຂົາເອີ້ນວ່າຫອຍເທົ້າເລີຍເນາະ ເຮີ້ຍເນາະ ຫອຍເທົ້າເລີຍທຸກຄົນ. ກ້ອຍນີ້ແບບ ເຮົາກັບກ້ອຍນີ້ຫຼາຍເຕີບ ເພິ່ນໄປຫາການໜູ ແລ້ວກະເຫັນຫອຍ ໄມ່ໄດ້ໜູ ແລ້ວກະຈັບຫອຍມາເລີຍ. ຕົ້ມເຊີເບີມະຂາມ ເຊີເບີມະຂີ້ຫູດ ຫົວສັກເສີ. ໝໍ້ນ້ອຍທຸກຄົນເອີຍ. ໂອ້ຍ ຫອຍອະເລີ ພໍ່ກ້າວໄປເກັບຢູ່ໂຮຍ. ໂອ້ຍ ຕຶກແນ່ພຸ້ນ. ຫອຍເທົ້ານັ້ນ. ເອີ ຫອຍເທົ້າ. ໂອ້ຍ ປີນີ້ມັນມີດາ ເພິ່ນເຫັນຫຼານເພິ່ນເຈັບທຸກຄົນ ອອກມາເບິ່ງຫຼານ ໂທຫາແລ້ວເພິ່ນວ່າຫຼານເຈັບ ແລ້ວອອກມາເບິ່ງຫຼານ. ປີກາຍໄປຊື້ມາເອົາເຕັມຖັງສີ່ ນີ້ກໍເນາະ. ເອີ ເຕັມຖັງສີ່ ເຕັມຖັງສີ່ກັນເລີຍ ຫໍ່ເຊີ ຫໍ່ເຊີພ້ອມ ພາຍ ເຂົາປ່ອຍພາຍອອກເດ້ ພາຍມັນບົກເລີຍ ພາຍມັນບົກແຫຼະ ຖອຍປັບ ປັບພໍດີ ມື້ພາຍບົກນະ ປັບພໍດີ ຖອຍລົງໄປ ປັບຖອຍລົງໄປ ປັບອັນນັ້ນ ປັບແປະ. ໂອ້ ຕຸກໆໆ ອັນນັ້ນ ຫອຍເທົ້າ. ຫອຍເຮົາກໍສຸກເດ້ທຸກຄົນ. ປ້າ ມື້ນີ້ກິນຂີ້ມືບ່າວໄທບໍ່ມື້ນີ້? ເອົາເຂົາເປັນເຊຟ ເບິ່ງຄັກແລ້ວນີ້ ກິນຂີ້ມືກໍໄດ້. ຫອຍນີ້ເທົ້າຄືຄົນໄປເກັບເລີຍ. ບ່າວໄທ ມື້ໜ້າເຂົາມີເກັບບໍ່ໃຫ້ກິນເລີຍ ບ່າວໄທວ່າ. ຖ້າບໍ່ໄທໄດ້ແບບ ຈະໄດ້ແບບແກ່ໆແຫຼະ ເທດຄ່ອຍໆໄດ້ພີ່ນ້ອງ ໜ້າເຫຍົາເລີຍ. ເອົາຕົວແນວອ່ອນໆ ເພື່ອກະຢາກະຮອກກະຮອກ ຫຍາບໆກະ ເວີຍ ເທົ້າຄືຜູ້ໃດເລີຍ ກະຮອກນັ້ນ ເພື່ອກະຢານະ ຜັກຄືກັນ ຊິເອົາຜັກມາ. ໂອ້ຍ ຫຍອກກໍບໍ່ໄດ້ ຄືມື້ນີ້ຕ່າງເດີ. ຫຍອກກໍບໍ່ໄດ້ເດີ ຄືມື້ນີ້ໄດ້. ຍອງ ເອີ ນີ້ໆ ໆ ຫັ້ນເດີ ຄືດີເດີ ອີເຊີ ອີເຊີ ຫັ້ນເດີ ນີ້ນັ້ນ ນີ້ ໄປຫາຜູ້ຍິງພໍແຫ້ງ ໂອ້ຍ 10 ລິດເດ້ ມາກິນເລີດກ່ອນ 10 ລິດ. ໂອ້ຍ ກິນຂີ້ມືເຂົາເດີ ກິນ ເອີ ໃຫ້ກິນເອີຍ ຈະນັ່ງຖ້າໂລດເຈົ້ານະ ເຮັດໃຫ້ກິນ. ບ່າວຜູ້ໄທນະທຸກຄົນ ເຮັດກິນແຊບທຸກຄົນ ເຮັດກິນ ເຜື່ອໆນີ້ເຮັດກິນນະ ແຊບກວ່າສາວໄທເຮັດກິນອີກທຸກຄົນ. ບ່າວຜູ້ໄທເພິ່ນເຮັດນະ ຈະໄປນັ່ງ ໄປ ໄປນອນຖ້າໄປ ໄປ ໄປ. ບ່າວໄທເຮັດນະແຊບ ແຕ່ວ່າເພິ່ນແບບບາງເທື່ອເພິ່ນກໍສະໝອຍມີ ບາງເທື່ອ ມື້ອື່ນໄດ້ເບີ ມື້ອື່ນໄດ້ເບີແນວກິນມື້ອື່ນ ມື້ອື່ນບໍ່ ເຢີພັນເຂົ້າປຸ້ນ ໃຫ້ຂ້ອຍເຮັດແຕ່ເຊົ້າເດີ. ໂອເຄ. ໂອ້ຍ ແຕ່ຄືນແຊນີ້ມັນສະອາດນະ ສອງສາມມື້ບໍ່ສະອາດ ຈ່ອຍ ຈ່ອຍຄືຄົນນະ ເອົາໄດ້ ມື້ນະເອົາໄປເລີຍມື້ນະ ຈ່ອຍຄືຄົນນະເລີຍ. ໜໍ່ໄມ້ເນາະ ມາດູເຫວບໍ່ ເຫວມັນກໍຍາວໆ ຈ່ອຍໆ ຍາວໆ ພີ່ນ້ອງ ພີ່ນ້ອງ ເວີຍ ໜໍ່ໄມ້ ຈ່ອຍຄືຜູ້ຫາເລີຍ ເອົາ. ອັນນີ້ໜ່ວຍນີ້ນະ ຕຸ້ຍຄືຜູ້ຕົ້ມ ໜ່ວຍນີ້ນະ. ເຮັດອ່ອງລອງ ຕຸ້ຍຄືຜູ້ຕົ້ມ. ແກະເບິດອັນນະພີ່ນ້ອງເອີຍ. ເບິ່ງເປີມັນທຸກຄົນ ກະຊາມໜຶ່ງ ໂຮມັນໄດ້ເທົ່ານີ້. ເຮົານັ່ງໃຫ້ກຳລັງໃຈເອົາທຸກຄົນ. ແຊບເຮີ້ຍ ຊອຍອີກ ຊອຍອີກກໍໄດ້ ເພາະວ່າເຂົາຕ້ອງກິນຫຼາຍ ເພາະວ່າ ຄັນຕົວເຮົາມັກ ເອົາຫຼາຍ ຊອຍໃສ່ອີກກໍໄດ້. ຢ່າຫຼາຍ ກ້ອຍເລີຍ ໝົດເລີຍແມ່ນບໍ່? ມີເດ້ ເບິດແລ້ວ ເສື້ອຄົນນີ້ກ້ອຍ ຕາເຕີບກະທ້ອງ ເສື້ອໂບງຫໍ່ແມ່ເຕັມຖ້ວຍ. ເອົາ ນາຍແດ່ເດ້ ກິນນຳ. ນາຍກໍ ແມ່ສາວໄທກໍເປັນຫ່ວງທຸກຄົນ ເປັນຫ່ວງຫຼານ ໄດ້ຍິນຂ່າວແລ້ວກໍຫອບເຄື່ອງຫອບຂອງອອກມາໂລດ ເປັນຫ່ວງຫຼານຊາຍ. ສາວໄທກໍ ໂອ້ຍ ສາວໄທວ່າບຸນ ບຸນ ແລ້ວກະເທວະດາເພິ່ນກະຮັກສາແດ່ທຸກຄົນ ເພາະວ່າປົກກະຕິນະ ບາງເທື່ອສາວໄທນະຈະປະໃຫ້ເຂົາຢູ່ແຕ່ສອງອ້າຍນ້ອງ ໃຫ້ເຂົາຢູ່ນຳກັນ ແຕ່ວ່າມີແຕ່ປະແບບ ມີແຕ່ປະເບິດມື້ເດີທຸກຄົນ ປະໃຫ້ຢູ່ແບບປະມານ 2 ຊົ່ວໂມງ 3 ຊົ່ວໂມງນີ້ຫັ້ນນະ ຫາໜໍ່ໄມ້ ໄປຫາໜໍ່ໄມ້ເພິ່ນນີ້ນະ ແຕ່ວ່າໃຄ ແຕ່ວ່າມື້ເຊົ້ານີ້ແບບປັບເຮົາຢູ່ ແລະປັບເພິ່ນເປັນ ແລະປັບພໍດີເຮົາຢູ່ນະທຸກຄົນ. ຖ້າວ່າສາວໄທໄມ່ຢູ່ນີ້ ມີເຍອະ ຄິດສະພາບເລີຍວ່າລູກສາວໄທນັ້ນລະເປັນແບບເລີ. ບ່າວໄທເພິ່ນກະເລີຍມີແຕ່ໄປປູເລີຍມື້ນີ້ ຄາໂຄລູກ ໂຄລູກ ໂຄວ່າ ເອົາ ຄາເບິ່ງລູກຕິບໍ່? ເອົາແບບເວົ້າພາສາຜູ້ໄທນະທຸກຄົນ ໂຄນະຄືວ່າເບິ່ງ. ບ່າວຜູ້ໄທວ່າຈະສົ່ງສາວຜູ້ໄທຄືນເຮືອນແມ່ທຸກຄົນເອີຍ ລ້ຽງມີໄຫວເພິ່ນວ່າ ສາວຜູ້ໄທກິນຫຼາຍໂພດ ລ້ຽງມີໄຫວແລ້ວເພິ່ນວ່າ. ວ້າວ ไม่เผ็ดเลยคุณพ่อ ເຜັດອະ ເຄັມ. ໂອ້ ເຈົ້າເຊີຜູ້ ເຈົ້າເຊີຂ້ອຍໂລດ ເຈົ້າຕ້ອງໝັ້ນໃຈຂ້ອຍແມ. ປາໂຕ ສຸດຍອດເລີຍພີ່ນ້ອງ. ສາວໄທຢ້ານເຜັດທຸກຄົນເອີຍ. ມີເຜັດຮັບປະກັນແລ້ວ. ຕົ້ມກິນກັບນີ້ ມາເດີທຸກຄົນ ກິນກ້ອຍຫອຍນຳກັນ. ມື້ນີ້ແມ່ອອກມາກິນນຳແລ້ວມື້ນີ້. ເຂົ້າພວກຂອງຂ້ອຍເຈີຖົງຢາງ ຢູ່ນີ້ແຫຼະແມ່. ປົນກັນເດ້ ປົນກັນເລີຍ. ເຂົ້າເດີ ກິນກ້ອຍຫອຍ. ໃຫ້ເພິ່ນກິນ ເໝາະກັບກະເພາະແລ້ວນີ້. ມັນຈະດີກະເພາະ. ຢູ່ໝົດກະເພາະ ໝົດຫຼາຍກະເພາະ ເຈົ້າຊື້ມາ. ເອີຍ ກູຈະເຈັບກະເພາະວ່າບໍ່ຖືກ. ກົດເອົາເຈັບ ດີມາ. ຄະລຳ ເລືອກຄະລຳໄມ່ໄດ້. ຫອຍກະເຕີບເພິ່ງ ກິນສອງສາມໜ່ວຍກະອີ່ມ. ກ້ອຍ ມັນໄກເຕີບ ມັນເຖົ້າໄງ. ເປັນເລີຍ ຊີມມືຕົວເອງເລີຍ. ເຄັມ.